ຄຳພົງ ແກ້ວວິໄລ ພ້ອມດ້ວຍ ທ້າວ ແສງຈົງ ອຽນຄຳມີ. ມື້ນີ້ພວກເຮົາສອງຄົນຈະມາເຮັດການທົດລອງກ່ຽວກັບວິຊາຊີວະຟີຊິກ ໃນຫົວຂໍ້ ການທົດລອງ ເຊິ່ງເຮົາຈະເຮັດການທົດລອງຜ່ານເນື້ອເຍື່ອ. ເຈົ້າ ແມ່ນແລ້ວ. ການຊຶມຕອງແມ່ນຂະບວນການແຜ່ໂມເລກຸນຂອງນ້ຳແຫຼວຜ່ານເນື້ອເຍື່ອຈາກບໍລິເວນທີ່ມີຄວາມເຂັ້ມຂຸ້ນນ້ຳຫຼາຍ ໄປຍັງບໍລິເວນທີ່ມີຄວາມເຂັ້ມຂຸ້ນນ້ຳໜ້ອຍ. ຈຸດປະສົງ ເພື່ອສະແດງໃຫ້ເຫັນການຊຶມຕອງຂອງນ້ຳຊຶມຜ່ານເນື້ອເຍື່ອຂອງໝາກນັດ ເຮັດໃຫ້ເກືອ ແລະ ນ້ຳຕານລະລາຍໄດ້. ເຮົາມາເບິ່ງວິທີການທົດລອງຂອງເຮົາເລີຍ. ຂັ້ນຕອນທຳອິດ, ເຮົານຳເອົາໝາກນັດມາຜ່າ ແລະ ຕັດເປັນແຜ່ນໜາ ຫຼືວ່າບາງເທົ່າກັນ ແລ້ວນຳໄປວາງໃສ່ໃນກັບໂຟມໃສ່ອາຫານ ຫຼືວ່າເຈົ້າອາດຈະໃຊ້ຈານ ຫຼືວ່າຖ້ວຍສອງໃບແທນກໍໄດ້. ຈາກນັ້ນເອົາບ່ວງຕັກເກືອໃສ່ ຫຼືວ່າເທໃສ່ເທິງແຜ່ນໝາກນັດແຜ່ນໜຶ່ງ ແລະ ອີກແຜ່ນໜຶ່ງແມ່ນເອົານ້ຳຕານໃສ່ ໂດຍທີ່ວ່າໃຫ້ປະລິມານເກືອ ແລະ ນ້ຳຕານນັ້ນເທົ່າກັນ. ສຸດທ້າຍແມ່ນນຳເອົານ້ຳຖອກໃສ່ກັບທັງສອງຟາກ ເພື່ອວ່າແຊ່ໝາກນັດ ໂດຍທີ່ວ່າໃຫ້ປະລິມານນ້ຳຢູ່ປະມານເຄິ່ງໜຶ່ງ ຫຼືວ່າກາຍເຄິ່ງຂອງແຜ່ນໝາກນັດເລັກນ້ອຍກໍໄດ້ ໂດຍບໍ່ໃຫ້ຖ້ວມ ຫຼືວ່າກາຍແຜ່ນໝາກນັດ ແລ້ວລໍຖ້າບັນທຶກຜົນ. 20 ນາທີຜ່ານໄປ, ເຮົາສັງເກດເຫັນການປ່ຽນແປງຂອງເກືອ ແລະ ນ້ຳຕານ ຄື ນ້ຳໄດ້ມີການຊຶມຜ່ານເນື້ອເຍື່ອຂອງໝາກນັດແຕ່ລຸ່ມຂຶ້ນເທິງ ໂດຍການຊຶມຜ່ານໝາກນັດ ແລ້ວເຮັດໃຫ້ນ້ຳຕານ ແລະ ເກືອທີ່ຢູ່ເທິງແຜ່ນຂອງໝາກນັດນັ້ນລະລາຍ. ແລະ ເນື່ອງຈາກນ້ຳຕານມີຄວາມເຂັ້ມຂຸ້ນນ້ອຍກວ່າເກືອ ຈຶ່ງເຮັດໃຫ້ນ້ຳຕານນັ້ນລະລາຍໄດ້ດີກວ່າເກືອ.